ດຽວ ສົມມຸດວ່າມີຜູ້ບ່າວລາວພໍຮັກພໍໝາຍ ເອົາບໍ່ນາງ? ເອົາ. ຄັນສົມມຸດວ່າຄຸຍກັນໄດ້. ໂດຍ. ສະແດງວ່າເຂົາເຈົ້າຮັກແພງເຮົາ ຮັກແພງເຮົາ. ໂດຍ. ດຸໝັ່ນເຮັດວຽກເຮັດງານ ຮູ້ຈັກຮັກຄອບຄົວເຮົາ. ເຂົາດູແລເຮົາໄດ້ ເຮົາກໍຮັບ ໄດ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ຖ້າຕິດຕາມເບິ່ງກ່ອນ ເວົ້າອີ່ຫຼີເດ້ນີ້ ບໍ່ໄດ້ແມ່ນວ່ານີ້ໃດ. ໂດຍ. ອີ່ຫຼີ ມັນມີຢູ່ໃນໃຈລຸງນີ້ແຫຼະ ພີ່ນ້ອງເອີຍ ບໍ່ສົມຫວັງຈັກເທື່ອ ອັນນັ້ນກໍໄດ້. ເອົາ ແຕ່ວ່າລຸງບໍ່ແມ່ນຫຍັງດອກ ແບບວ່າໂຕຍັງນ້ອຍຢູ່ແຫຼະ ບໍ່ຊິໄປເວົ້າໃຫ້ເພິ່ນລຸ້ນ ແບບວ່າເວົ້າຜູ້ບ່າວໃຫ້ລຸ້ນດຽວກັບລຸງຊີ້ນະ ຢ້ານໂຕບໍ່ມັກ ຢ້ານວ່າໂຕວ່າຕິວ່າເຖົ້າຊີ້ນະ. ບໍ່ ບໍ່ຕິບໍ່? ສ່ຳລຸງນີ້ເຖົ້າຍັງ? ຍັງ ຍັງເນາະ. ເວົ້າງ່າຍວ່າສົມມຸດວ່າເນາະ ໂອ້ ເນາະ ອັນຄືວ່າຈັງໄລແທ້ໆ ອັນໄກ່ນີ້ກໍໄດ້ ອັນເວລາຂ້ອຍໄປຮູດ ບໍ່ໄປຮູດຊ່ອຍຂ້ອຍໄດ໋. ໂດຍ ສະບາຍດີເດີນາງເດີ. ໂດຍ ອີຫຍັງມາເບິ່ງ ອີຫຍັງບໍ່ບຸນ? ເຂົ້ານ້ຳຖ້ວມ. ອໍ ອັນນີ້ເຂົ້ານ້ຳຖ້ວມບໍ? ເວົ້າງ່າຍວ່າໄປຮູດພ້ອມຟ້າພ້ອມຝົນເລີຍນີ້ເນາະ. ບໍ່ ນ້ຳຖ້ວມ ນ້ຳມັນຖ້ວມກ່ອນເລີຍ. ນ້ຳລົງແລ້ວຈະໄປຮູດແມ່ນບໍ່ນາງ? ແລ້ວເບິດໄດ້ຍັງບັດນີ້? ຍັງ ເຂົ້າອັນນັ້ນ ໂຕທີ່ມັນສຸກກ່ອນຫັ້ນ ເຮົາຮູດແລ້ວ ມັນແລ້ວແຕ່ເຂົ້າຍັງ ເຂົ້າໃຫຍ່. ບໍ່ ເຂົ້ານ້ອຍຄືກັນ ແຕ່ຮູດຕອນນັ້ນມັນຍັງບໍ່ທັນສຸກເດ້ ມັນຍັງບໍ່ທັນແກ່. ອໍ ເວົ້າງ່າຍໆ ເຫີມ ໆ. ແມ່ນ. ເຂົ້າບໍ່ແມ່ນບໍ່ ເຫີມບໍ່? ຮະ? ເຫີມຊະບໍ່ບຸນເອີຍ ຢ່າໃຊ້ຄຳວ່າເຖົ້າໄດ້ບ່າວເອີຍ ຂໍນຳໂຕນີ້. ຊິກູ້ບໍ່ນາງ? ແມ່ນ ຝົນຊິຕົກ. ເອົາ ກູ້ກໍບໍ່ຍາວ ວ່າງບໍ່? ມາຊ່ອຍນີ້ກວ່າ ເວົ້າອີ່ຫຼີ ນີ້ແຫຼະ ມາຫາມຊ່ອຍນ້ອງເພິ່ນນີ້ນະກວ່າ. ໂດຍ. ກູ້ແລ້ວ. ບໍ່ແດດຊິມາຢູ່ກະ ເບິດແລ້ວ ເບິດແລ້ວ ເບິດແດດໄດ້ບ່າວ ຝົນຊິຕົກແລ້ວນ້ອງເພິ່ນວ່າ ເບິ່ງກົມອຸຕຸມາແລ້ວວ່າຊັ້ນວ່າ. ພະຍາອຸຕຸ. ບໍ່ແມ່ນ ກົມອຸຕຸ ພະຍາອຸຕຸນະ ໝູ່ຄົນລະເລື່ອງແລ້ວ. ເຂົ້ານ້ຳຖ້ວມ ພີ່ນ້ອງເອີຍ. ໄປຍັງແບກຢູ່ນະ ແບກໂລດແລ້ວ ເພິ່ນຊິເອົາມາຕາກໃໝ່ຢູ່. ໂດຍ ສະບາຍດີເດີບ່າວເດີ. ໂດຍ. ໂອ້ ນີ້ແຫຼະສາເຫດທີ່ຂ້ອຍພາຕູນມານະ ມາຊົງເຂົ້ານີ້. ຕັດສອບເບິ່ງແດ່ ເປັນຈັ່ງໃດ? ບໍ່ໄດ້ຫາມໄປກິນຊິງບໍ່ເຮີ້ຍ. ຢ່າເຮັດເຮຍໄດ້ບ່າວເອີຍ ແຮງໜ້ອຍແຮງເຮັດເຮຍນີ້ບໍ່ໄດ້ໄດ້ຫວາ. ພໍໄດ້ຄ່າຂະໜົມ ໄດ້ຫຼາຍເຕີບຢູ່ເນາະ ວ່າຊິຄ່າຂະໜົມໄດ້ນີ້ນະ. ໂດຍ. ໄດ້ຫຼາຍເຕີບ. ມັນໝອກໆ ມັນເຂົ້າບໍ່ເຕັມ ເຂົ້າບໍ່ເຕັມ. ບໍ່ແມ່ນ ເຂົ້າມັນຖືກອັນວ່າອັນນີ້ ເຂົ້າມັນຖືກຂີ້ຕົມ. ຫົວ ຫາທີ່ເຮັດໜ້າກັນກະ ຮະ ບໍ່ ນ້ອງກັບເຈົ້ານະ ຫາແຕ່ເຮັດໜ້າກັນ ແຕ່ຂ້ອຍນະ ເຫັນສະຕັບຫົດໄຕເຈົ້າພຸ້ນ ກໍໃຊ້ໄດ້ຢູ່ລະຫວາ ເຫັນວ່າກໍດີເນາະ. ຫົວເອີຍ ຢ່າໄປຍໍເຂົ້າເດ້ເຮີ້ຍ ຫາແຕ່ຂຶ້ນມານີ້ ດຽວເຂົາເຈົ້າດ່າໄດ້ເຮີ້ຍ ເນາະ. ຫຼືວ່າຍໍໃຫ້ບໍ່ຍາວບໍ່ຕູນກິນບໍ່? ຍໍບໍ່ຍາວບໍ່ຕູນກໍໄດ້ ລາວຍັງບໍ່ໄດ້ກິນເດ້ ເຮົາໄດ້ກິນແລ້ວເນາະ. ໂດຍ. ຂ້ອຍຊິໄປໃຊ້ເປັນຕິ. ໂດຍ ໂດຍ ໂອເຄ ໂອເຄ ພີ່ນ້ອງເອີຍ. ເອົາແລ້ວເນາະ ອັນງົວນ້ອຍສອງໂຕນີ້ກັດ ອັນທີ່ເພິ່ນອັນນີ້ໄວ້ ບັດເຈົ້າຂອງວ່າຊິມາໝຸ່ນບັດນີ້ ອຶບ ຮຶບ ໂອ້ຍ ມາເນາະ ມາສະຊາຍຫຼິ້ນແລ້ວບັດທີນີ້ ອ້າຍ ມີແຕ່ໂຕງາມພີ່ນ້ອງເນາະ ງົວອັນວ່າທາງບ້ານແກ້ງທອງ ຫຍ້າຫຼາຍພີ່ນ້ອງເອີຍ ມີໝ່ອງລ້ຽງສົມບູນ ມັນກໍເລີຍຕຸ້ຍເນາະພີ່ນ້ອງເນາະ. ມາບາດທີນີ້ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ອັນວ່າທາງຫ້ອງນ້ຳຫ້ອງໃນເຮືອນນ້ອງຫົວ ແຕ່ວ່າໂຖສ້ວມກັບອັນວ່າ ອີ່ຫຍັງລະພີ່ນ້ອງ ເພິ່ນເອີ້ນວ່າຊັກໂຄກຫັ້ນລະເນາະ ຍັງບໍ່ທັນໄດ້ມາ ເພິ່ນຊັ້ນວ່າ ລໍທາງບ່າວບຸນສາລະວັນ ອາດຊິຊື້ຂຶ້ນມາ ແລ້ວກໍຊ່າງເພິ່ນກໍຊິໃສ່ ແຕ່ວ່າໂຕຫ້ອງນ້ຳແລ້ວເສັດສົມບູນເປັນທີ່ຮຽບຮ້ອຍພີ່ນ້ອງເອີຍ ກໍຖືວ່າງາມພີ່ນ້ອງເນາະ. ອັນນີ້ກໍຄືຫ້ອງນ້ຳເຮືອນນ້ອງຫົວ ແມ່ນຫຍັງລະພີ່ນ້ອງເນາະ. ອັນນີ້ກໍຄືວັນທີ ມີຫຍັງອັນນີ້ 8 ເດືອນ 10 2025 ເນາະພີ່ນ້ອງເນາະ. ໂດຍ ເຮັດແລ້ວ ຫຼືວ່າແນວໃດ ເພິ່ນຈັ່ງຂຽນລົງ ໂຕນີ້ກະຕ້ອງໄປຖາມຊ່າງອີກເທື່ອໜຶ່ງພີ່ນ້ອງເອີຍ. ທໍ່ເພິ່ນກະຕໍ່ລົງໄປເຂົ້າອັນວ່າທໍ່ສ້ວມແລ້ວເປັນທີ່ຮຽບຮ້ອຍ. ໂອ້ ງົວອີ່ແມ່ບໍ່ແມ່? ເນາະ ຂຶ້ນມາຮອດເປັນທີ່ຮຽບຮ້ອຍເດີພີ່ນ້ອງເດີ. ຈັ່ງໃດກະກາບສະບາຍດີເດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດທີ່ເຂົ້າມາຮັບມາຊົມຊ່ອງໜຸ່ມເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ແວະມາຢ້ຽມມາຢາມນ້ອງຫົວກ່ອນພີ່ນ້ອງເອີຍ ກ່ອນຊິພຸ້ນແຫຼະພີ່ນ້ອງເນາະ ໄປຫາຜູ້ໂຊກດີ ເລື່ອງເຄື່ອງໃຊ້ໄຟຟ້າ ຕູ້ເຢັນສີທະເລເຮົາເນາະພີ່ນ້ອງເນາະ. ຈັກຊິຕົກໄປໝູ່ບ້ານໃດ ມື້ນີ້ກໍໄດ້ຖ້າເບິ່ງກັນອີກເທື່ອໜຶ່ງ ໃນຄລິບບ່າວບຸນບ້ານປ່າພີ່ນ້ອງເນາະ. ມາເຮືອນນ້ອງຫົວນີ້ກໍຫ້ອງນ້ຳຫ້ອງໃນແລ້ວແລ້ວພີ່ນ້ອງເນາະ ປະມານ 90 ເປີເຊັນ ເພາະວ່າເຫຼືອອີກ 10 ເປີເຊັນນີ້ຄືຕັ້ງຊັກໂຄກໄວ້ໃຊ້ໄວ້ສອຍ. ຄັນຊິຂາດກໍຂາດແຕ່ນ້ຳແຕ່ໃນຫັ້ນແຫຼະເນາະພີ່ນ້ອງເນາະ. ກັບອີກຢ່າງກະນີ້ແຫຼະພີ່ນ້ອງເອີຍເນາະ ຈຸດປະສົງກໍຄືເລື່ອງເຮືອນເລື່ອງຊານຂອງອີ່ຫຼ້າເພິ່ນນີ້ກໍບໍ່ໄດ້ແໜ້ນໜາຖາວອນປານໃດເດ້ພີ່ນ້ອງເອີຍ ເພາະວ່າທຸກສິ່ງຢ່າງນີ້ກະເປັນຂອງທາງພໍ່ລຸງຂອງນ້ອງເພິ່ນ. ເວົ້າງ່າຍໆກະບໍ່ໄດ້ເປັນຂອງຕົວເອງທັງເບິດທັງມວນເນາະ. ອີ່ແມ່ຍໍເຂົ້າໄດ້ ບໍ່ມີຄົນກິນຊະບໍ່ມື້ກີ້ ຫຼືວ່າແນວໃດນາງ? ຮະ? ເອົາອັນວ່າອັນໜີບໄມ້ໃຫ້ພໍ່ລຸງແດ່ ບໍ່ໄດ້ມາແຕ່ເຫິງແລ້ວເຮີ້ຍ. ແລ້ວ ແລ້ວຮູດເຂົ້າໄຮ່ເຂົ້າອັນນີ້ຊອຍ ອຸ້ຍ ໂອ້ຍເນາະ ແຮງ. ອໍ ໝົກໜໍ່ໄມ້ ອັນວ່າໄວ້ໃຫ້ທາງຊຸມເຮົາກິນ. ໂອ້ຍ ຢ່າໄປຟ້າວເດີແມ່ເດີ ຢ່າໄປຟ້າວເດີ. ບໍ່ຟ້າວກໍຢ່າ ບໍ່ຟ້າວກໍຢ່າ ເພາະວ່າພາກັນກິນມາແລ້ວ ຢ້ານເພິ່ນອັນຟ້າວເນາະເພິ່ນເນາະ. ອັນນີ້ເຂົ້າໄຮ່ໄປຮູດຊອຍພໍ່ລຸງມາບໍ່ນາງ? ອັນນີ້ ບໍ່ ເຂົ້າຕົວເອງ ເຂົ້ານ້ຳຖ້ວມ ແບບເຂົ້າໂຕມັນສຸກກ່ອນຫັ້ນ ຮູດໝົດແລ້ວ ແຕ່ນີ້ ອໍ ໂຕນີ້ຄືມັນສຸກຕາມຫຼັງ. ແມ່ນ. ແຕ່ນ້ຳຖ້ວມ ຊຸດກ່ອນທີ່ອີ່ຫຼ້າຮູດມາຕອນນັ້ນນັ້ນຄືມັນສຸກກ່ອນ. ໂດຍ. ໂຕນີ້ນີ້ສຸກຕາມຫຼັງເລີຍ ຈົມນ້ຳ. ແມ່ນ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ອາຈານລາວໄດ້ແວະມາບໍ່ມື້ນີ້? ໂດຍ. ໄກ່ການາຮຸ່ງໄດ້ຈັກໂຕເລີຍນາງ? ເຈັດໂຕ ແປດໂຕປະມານ ເຈັດແປດໂຕ. ໂຕຜູ້ຈັກໂຕ ໂຕແມ່ຈັກໂຕ? ໂຕຜູ້ໂຕໜຶ່ງ ໂຕແມ່ ເຫຼືອນັ້ນໂຕແມ່. ເອົ້າ ຖ້າຟັງຢູ່ແລ້ວບັດງຽບໄປເລີຍໝໍນີ້. ເອີ ເນາະ. ໂອ້ຍ ພີ່ນ້ອງກໍວ່າຊິຂະມັງຂະມັງບັດນີ້ແຫຼະ ລຸງກໍໄດ້ ກໍນຶກວ່າເພິ່ນຊິບອກວ່າໂຕແມ່ຈັກໂຕ ໂຕຜູ້ໂຕໜຶ່ງນະຮູ້ແລ້ວ ແຕ່ວ່າໂຕແມ່ນີ້ ໂຕແມ່ ແລ້ວກໍຫາຍເລີຍ ໂຕແມ່ບໍ່ຮູ້. ໂຕແມ່ຫົກໂຕ. ໂຕແມ່ຫົກໂຕ ໂຕຜູ້ໂຕໜຶ່ງ. ໂດຍ. ອໍ ໂດຍ ໂດຍ. ບັດທີນີ້ອັນຢູ່ໄຮ່ເຈົ້ານີ້ ເຂົ້ານີ້ຮູດແລ້ວເບິດແລ້ວ? ຍັງໜ້ອຍດຽວ ມື້ອື່ນກໍແລ້ວ. ອໍ ອັນນີ້ຄືໄປຮູດມາມື້ນີ້ຄືນ້ຳຖ້ວມ. ໂດຍ. ແຕ່ມັນສຸກເບິດແລ້ວບໍ່ ອັນທີ່ນ້ຳຖ້ວມນະ? ໂດຍ. ສຸກເບິດແລ້ວ. ໂດຍ. ອັນນີ້ໄປຮູດມື້ນີ້ບໍ່ ຫຼືວ່າໄປຮູດແຕ່ມື້ວານ? ຮູດມື້ນີ້. ອໍ ເອົາ ອາຈານລາວບໍ່ໄດ້ແວ່ມາຫາບໍ່ຊະນາງ? ແວ່ແລ້ວ ແວ່ແຕ່ເຊົ້າ. ອໍ ເພິ່ນແວ່ແລ້ວ ໄປພໍ້ເພິ່ນຢູ່ເມືອງພີນ ພີ່ນ້ອງເອີຍ ມື້ກີ້ນີ້ ອາຈານໃຫຍ່ເຮົາກຳລັງຊິເດີນທາງລົງເມືອບ້ານ ວ່າຊັ້ນວ່າ. ຂຶ້ນມາກໍຫຼາຍມື້ແລ້ວເນາະນາງເນາະ. ໂດຍ ເປັນຕາຍເອົາໄປຕົ້ມຊົ່ວຢູ່ບໍ່ລະ ອັນຕູນນະ? ຮະ? ເອົາ ຖາມອີ່ຫຼີ ໄດ້ຍິນບໍ່ບຸນ? ຂ້ອຍຖາມນ້ອງຫົວວ່າ ເຈົ້າເອົາອັນຕູນມາຝາກ ເປັນຕາໄປຕົ້ມຊົ່ວຢູ່ບໍ່? ຂ້ອຍກໍເລີຍວ່າ ລາບບໍ່? ໂດຍ ອີ່ແມ່ລາວກຳລັງໜຶ້ງຢູ່ ລາວວ່ານະ. ເອົາຊັ້ນແລ້ວກໍ ອັນຕົວຈິນລໍນະ ເອົາໄວ້ກ່ອນ. ໄປນັ່ງພຸ້ນແດ່ ໄປນັ່ງພຸ້ນແດ່ນາງ. ໂອ້ ພີ່ນ້ອງເອີຍ ຈັກໜ້ອຍເພິ່ນນັ້ນວ່າ ຈັບໂທລະສັບຂຶ້ນມາຫັ້ນ ພໍແຮງອີກ ຄາລົມຄົມຄາຍເພິ່ນ. ອັນນີ້ແລ້ວໄດ້ຈັກມື້ແລ້ວນາງ ອັນຫ້ອງນ້ຳຫ້ອງໃນເຮົາ? ມື້ວານນີ້ ມື້ເຊົ້ານີ້ເຂົາມາໃສ່ປະຕູ. ມື້ເຊົ້າມາໃສ່ປະຕູ. ໂດຍ. ແຕ່ວ່າທາງອັນຊັກໂຄກນີ້ຄືລໍທາງບ່າວບຸນບ່າວຈັນເພິ່ນຂຶ້ນມາກ່ອນ. ໂດຍ ໂດຍ ທາງບ່າວບຸນບ່າວຈັນ ບໍ່ຮູ້ວ່າເພິ່ນຊິເດີນທາງຂຶ້ນມາເມື່ອໃດ. ເພິ່ນໄດ້ໂທຖາມຢູ່ບໍ່ລະ? ເພິ່ນໄດ້ໂທມາບອກບໍ່? ເພິ່ນໄດ້ໂທມາບອກວ່າເພິ່ນຊິຂຶ້ນມາເມື່ອໃດ? ບໍ່. ບໍ່ຮູ້ຊ້ຳວ່າເພິ່ນຊິຂຶ້ນມາເມື່ອໃດເນາະ. ອົດ ຕອນນີ້ກໍອົດກ່ອນ. ໂດຍ. ເວລາປວດທ້ອງກະແລ່ນເຂົ້າປ່າກະອົດທົນຍຸງກັດກ່ອນເນາະ. ໂດຍ. ເຮົາເຮັດແນວໃດຊະພີ່ນ້ອງເອີຍ ເພາະວ່າຊັກໂຄກມັນຍັງບໍ່ມີ. ເຮືອນນ້ອງນີ້ກະ ຫຼັກໆ ຄືຕອນນີ້ກະຍັງຂາດຢູ່ເລື່ອງນ້ຳເນາະລະເນາະ. ໂດຍ. ເລື່ອງນ້ຳໃຊ້ພີ່ນ້ອງເອີຍ ຄັນວ່າຜູ້ໃຫຍ່ໃຈດີ ຫຼືວ່າ FC ຫຼືວ່າຜູ້ບ່າວກໍໄດ້ ເອົາ ຜູ້ບ່າວທີ່ແບບຢາກຊົດຢາກຊ່ອຍນ້ອງຊີ້ນະ ມາກໍໄດ້ເດີພີ່ນ້ອງເດີ ຄົນລະເລັກລະນ້ອຍ ຊ່ອຍກັນຄົນລະໄມ້ລະມື ເພື່ອໄດ້ນ້ຳໄດ້ໃນໃຊ້. ບໍ່ໄດ້ໃຊ້ແຕ່ນ້ອງເພິ່ນດອກ ບາງເທື່ອລຸງມານີ້ກໍໂຢ ພີ່ນ້ອງເອີຍ ບາງເທື່ອຊ່ວງຫຼັງໆມານີ້ກໍພໍ້ສົ້ມໝາກຂາມເລື້ອຍເດ້ຊ່ວງນີ້ນະ. ໃສ່ໝາກຂາມ. ຮະ? ໃສ່ຫົວໝາກຂາມຢູ່ໃສລະ? ບໍ່ຍາວ ນ້ອງວ່າຢູ່ສູງວ່າຊັ້ນ ຊີ້ຢູ່ເທິງຟ້າ. ມື້ນັ້ນບໍ່ໄລ່ແລ້ວຂຶ້ນອັນແກ້ວມັງກອນນະ ປູດ ຜູ້ ພີ່ນ້ອງເອີຍ ປາຍອັນ ສຸກໄດ້ເດ້ນະເຮີ້ຍ ຫັ້ນ ຫັ້ນ. ຮະ? ໂອ້ ຢ່າໄປເຮັດແບບນັ້ນເດ້ ບໍ່ຍາວເອີຍ ຂໍນຳ. ມາພີ້ລະບາດນີ້. ງົວໃຜງົວບໍ່ໄລ່ຊະເບາະ. ລາວຂາຍເດ້ ນັກອັນໝາກອັນນັ້ນກໍແມ່ນນະ. ລຸງຂໍອະນຸຍາດຖາມແດ່ ອັນວ່າອັນໄກ່ການາຮຸ່ງເພິ່ນຊື້ມາຄົບແລ້ວບໍ່ລະ? ຍັງ. ຍັງຢູ່. ແມ່ນ ມື້ນີ້ລະບ່າວໄລມອບເງິນໃຫ້ນ້ອງ ເພາະວ່າມື້ອື່ນລາວຊິກັບ. ອໍ ແລ້ວໃຫ້ນ້ອງຊື້ເອົາເອງ. ໂດຍ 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 ຄືມື້ອື່ນບ່າວໄລລາວຊິກັບບ້ານ ແລ້ວລາວກໍໄດ້ອັນເງິນທີ່ເຫຼືອລະ ລາວມອບໃຫ້ອີ່ຫຼ້າໄປຫາເລາະຊື້ເບິ່ງ. ໂດຍ. ໂດຍ ບໍ່ໄດ້ຄິດຢາກໄດ້ລ້ຽງເປັດລ້ຽງຫຍັງບໍ່ນາງ? ຄິດລ້ຽງໄກ່ຢ່າງດຽວກໍພໍແລ້ວເນາະ. ໂດຍ. ຢູ່ໃນບ້ານນີ້ບໍ່ມີຄົນຂາຍບໍ່ສະຫຼະໄກ່? ມີຢູ່. ມີຢູ່. ໂດຍ. ແພງບໍ່ເຮີ້ຍທາງນີ້? ແພງ. ໂຕໜຶ່ງເພິ່ນຂາຍເທົ່າໃດນາງ? ໂຕໜຶ່ງ ໂຕໜຶ່ງ 150,000. ໂຕໜຶ່ງລະ 150,000. ກໍແມ່ນອີ່ຫຼີແຫຼະພີ່ນ້ອງ ເພາະວ່າຢູ່ໃນເມືອງເຊໂປນນີ້ ແທບຈະຊຸຢ່າງເລີຍ ເພາະວ່າມັນຕິດຊາຍແດນຫວຽດແຫຼະ. ສ່ວນຫຼາຍພີ່ນ້ອງບ້ານເຮົາກະ ຄັນໄກ່ໃຫຍ່ແດ່ກໍໄປຂາຍຫວຽດນັ້ນລະເນາະ. ຫວຽດເຂົາເຈົ້າຊື້ໄປເຮັດຢູ່ເຮັດກິນບ້ານເຂົາເຈົ້າພຸ້ນ ມັນຕິດກັນກັບຫວຽດພີ່ນ້ອງເອີຍ. ໄປຮູດເຂົ້ານີ້ ຂ້າມນ້ຳໄປບໍ່? ໂດຍ ຂ້າມນ້ຳຫ້ວຍ ຫ້ວຍຕະປວນຫັ້ນເດ້ ຫ້ວຍຕົວນັ້ນແຫຼະ. ບໍ່ໄດ້ມີເຮືອເອົາຂ້າມບໍ່ນາງ ຫຼືວ່າລຸຍຂ້າມເລີຍບໍ່? ຂ້າມເລີຍ. ລຸຍໄປ ບໍ່ເລິກບໍ່? ມັນເລິກຢູ່ ສ່ຳນີ້. ຄັນຊ່ວງນັ້ນຂຶ້ນນີ້ບໍ່ຕ້ອງຫ່ວງເດ້ ລອຍເອົາແມ່ນບໍ່? ໂດຍ. ໂດຍ. ມື້ນີ້ມາຄືງຽບແທ້ ຄືບໍ່ມີໝູ່ມີພວກແທ້? ເຂົາບໍ່ມາຫຼິ້ນ. ຮະ? ເຂົາໄປຢູ່ເຮືອນພຸ້ນ. ໂດຍ. ນ້ອງພອນ ອັນວ່າໝູ່ເພິ່ນຈະວ່າຊັງລຸງບໍ່ຈັກພີ່ນ້ອງເອີຍເນາະ ເຫັນລຸງມາແລ່ນໜີແຕກໂຄບໆຢູ່ ບໍ່ຊັງລະຫວາເນາະ. ແຕ່ເຂົາເຈົ້າບໍ່ຢາກເຂົ້າກ້ອງ. ຮະ? ເຂົາເຈົ້າບໍ່ຢາກເຂົ້າກ້ອງ. ເຂົາເຈົ້າບໍ່ຢາກເຂົ້າກ້ອງ ຢາກອາຍກ້ອງ. ແມ່ນ. ເວົ້າງ່າຍໆວ່າຢ້ານກ້ອງນີ້ກວ່າຕໍ່ກວ່າແຕນນະເນາະ. ກໍບໍ່ແນ່ເດ້ພີ່ນ້ອງ ເພາະວ່ານ້ອງໆເພິ່ນເປັນຜູ້ແສບຜູ້ສາວ ບາງເທື່ອແຫຼະ ເພິ່ນເຂົ້າກ້ອງໄປ ບາງເທື່ອແຫຼະ ອັນວ່າທາງທີມງານລົງເພຈລົງຫຍັງຊິແບບເລື່ອນໄປພໍ້ຜູ້ສາວເຂົ້າກ້ອງ ແມ່ນບໍ່ລະ? ທາງທີມງານນີ້ກໍ ໂອ້ ພີ່ນ້ອງເອີຍ ຕັດເອົາແຕ່ຊັອດທີ່ມັນສຳຄັນສຳຄັນໄດ໋. ອັນເພິ່ນຖາມວ່າມີຜູ້ບ່າວແລ້ວບໍ່? ວ່ານ້ອງມີຜູ້ບ່າວຢູ່ ຕອບວ່າບໍ່ມີ. ເອົາຕົວນັ້ນໄປລົງກໍພໍແຮງແລ້ວເນາະ ເພາະວ່າເຂົາເຈົ້າເຫັນເຂົາເຈົ້າຄຽດອີກແລ້ວເນາະ. ເອົາ ກໍເວົ້າຄວາມຈິງເດ້ນີ້ນະ. ເຂົາເຈົ້າເລີຍບໍ່ຢາກເຂົ້າ. ຜູ້ສາວບໍ່ຢາກເຂົ້າກໍບໍ່ເປັນຫຍັງດອກພີ່ນ້ອງເອີຍ. ອີ່ແມ່ລະໜຶ້ງເຂົ້າຢູ່ເຮືອນ ຜູ້ໄປຖ່າຍອີ່ແມ່ກໍໄດ້ດອກເນາະແມ່ເນາະ. ນັ້ນ ເຫັນບໍ່? ໄດ້ຫຍັງກິນລະມື້ນີ້? ໜໍ່ໄມ້ ແລ້ວກໍຈີ່ລໍ. ອໍ ໜໍ່ໄມ້ກັບຈີ່ລໍ. ລຸງຂຶ້ນມາຊື່ໆ ເດ້ ບໍ່ໄດ້ມີຫຍັງມາຝາກເລີຍ. ບໍ່ເປັນຫຍັງ. ຮະ? ບໍ່ເປັນຫຍັງເນາະ. ວ່າບໍ່ມີກໍມີຢູ່ ເຂົ້າສານເຫາະ ອັນຂອດໜຶ່ງຫັ້ນນະ. ແທ້ ເວົ້າອີ່ຫຼີ. ໂອ້ ມາກິນນຳນ້ອງເພິ່ນນີ້ກໍຊິ ໂອ້ ພີ່ນ້ອງເອີຍ ຄັນເປັນໂລກໍບໍ່ແມ່ນຊິ 4-5 ໂລພຸ້ນບໍ່ ຕັ້ງແຕ່ມານີ້ ສະເພາະໂຕລຸງຜູ້ດຽວເດ້. ບໍ່ກ່ຽວກັບຄົນອື່ນ ຄົນອື່ນນີ້ບໍ່ກ່ຽວພີ່ນ້ອງເອີຍ. ສຳລັບລຸງຜູ້ດຽວນີ້ຄືຊິເບິດຢູ່ດອກ ຂັ້ນຕ່ຳກໍປະມານຫ້າຂຶ້ນໄປແລ້ວວະ. ເອົາ ເພາະວ່າອັນເຂົ້ານີ້ກໍບໍ່ແມ່ນຫຍັງດອກ ກໍເຂົ້າຊື້ມາແຕ່ບ້ານດົງພີ່ນ້ອງເອີຍ. ແລ້ວບັດທີນີ້ແຫຼະ ລຸງອັນວ່າຟ້າວລົງເມືອຊ່ວງໜຶ່ງຫັ້ນ ກໍເລີຍບໍ່ໄດ້ເອົາໃຫ້ເຂົາເຈົ້າ. ພໍດີວ່າເອົາຂຶ້ນມາກໍເລີຍຊິເອົາໃຫ້ອີ່ຫຼ້າ. ບໍ່ເປັນຫຍັງ. ບໍ່ເປັນຫຍັງ ຈັ່ງໃດກໍຊິໃຫ້ເນາະ ຕົວປະຕິເສດບໍ່ໄດ້ເດ້ເຮີ້ຍ ຄະລຳເດ້ເຮີ້ຍເນາະ. ຄົນໜຶ່ງເຈດຕະນາດີຊິເອົາໃຫ້ ຄົນໜຶ່ງຊິປະຕິເສດກັນກໍບໍ່ແມ່ນແລ້ວ. ສົມມຸດວ່າເຈົ້າຍໍພາເຂົ້າມາ ລຸງບໍ່ກິນ ເຈົ້າກໍ ອ້າວ ມັນເປັນຮີດເນາະ ໃຫ້ວ່າຈັ່ງໃດຊັ້ນນະ. ອັນນີ້ກໍຄືແບບວ່າ ລຸງຊື້ມາແຊ່ໂທລະສັບພີ່ນ້ອງເອີຍ ຕອນນັ້ນນະ ກໍວ່າຕອນແລກວ່າຊິເອົາໄປໃຫ້ທາງອັນນີ້ ຈັ່ງໃດກໍບໍ່ໄດ້ກິນຢູ່ແລ້ວ ບໍ່ເປັນຫຍັງດອກ ລຸງກໍມາຊຸມື້ຢູ່ແລ້ວ ໂຕກໍມາໄວ້ໃຫ້ເຮົາກິນ ແມ່ນບໍ່ລະ? ຢ່າຟ້າວປະຕິເສດກັນຕິ ຟັງໄປຟັງມາຄືນ້ອງເພິ່ນຊັງແທ້ຫວາ. ບໍ່ໄດ້ຊັງແລ້ວຫວາ ຮູ້ສຶກນ້ອຍໃຈແທ້ຫື? ບໍ່ຢາກ ເວົ້າຫຍອກ ເວົ້າຫຍອກ. ໂອ້ຍ ພີ່ນ້ອງເອີຍ ຜູ້ເວົ້າຫຍອກອັນນີ້ບໍ່ທັນໄດ້ຢາກໃຫ້ ອັນຜູ້ຖືກເວົ້າຫຍອກນີ້ຊິໃຫ້ແຫຼະ ຢ່າໃຫ້ໝໍປານນັ້ນນະ. ບໍ່ຢາກໃຫ້ລົງໄປຊ່ອຍຜູ້ທີ່ເຂົາບໍ່ມີເຂົ້າກິນຫັ້ນນະ ຜູ້ທີ່ ບໍ່ເປັນຫຍັງ ບໍ່ເປັນຫຍັງດອກ ອັນນີ້ກໍຄື ໄດ້ຢູ່ດອກລະ ໄດ້ຢູ່ດອກ. ໂອ້ ອັນນ້ອງຫັ້ນມີຢູ່ ມີຢູ່ ຕອນນີ້ບໍ່ທັນໄດ້ເບິດ. ເພື່ອຊຸລຸງມາຊຸມື້ຊຸມື້ແຫຼະ ໜຶ້ງໃຫ້ກິນຊຸມື້ຊຸມື້ ເບິດເຮັດໄດ້ໄດ໋ສາວ. ເບິດແລ້ວບັດເມືອປະ ບັດທີນີ້ພີ່ນ້ອງເອີຍ ມັນຊິບໍ່ຫຍຸ້ງຊະບໍ່ລະ? ປັນມອງຕິດປາເຂັງພຸ້ນແລ້ວ. ເອົາໄປ ເວົ້າອີ່ຫຼີເນາະ ກ່ອນຊິເສຍເວລາ ໄປ ໄປຍົກມາໃຫ້ລຸງແດ່. ອີ່ຫຼີນາງນີ້ແໝ ໂອ້ຍ ມັກໝ່ອງດຽວນີ້ແຫຼະພີ່ນ້ອງເອີຍ. ມັກໜຶ່ງມາກໍຄືເວລາທາງທີມງານເຂົ້າມາ ນ້ອງເພິ່ນຍໍເຂົ້າຍໍນ້ຳ ແລະ ສອງມາກະລອຍຍິ້ມແຈ່ມໃສ ເຖິງວ່າຊິມີຄວາມທຸກຄວາມລຳບາກໃຈ ແຕ່ກໍຍິ້ມຕະຫຼອດປີຕະຫຼອດຊາດ. ໂອ້ຍເນາະ ອອກພັນສາເມື່ອກີ້ໄດ້ໄປລອຍກະທົງທາງໃດນະ? ນ້ຳເຊ. ລອຍນ້ຳເຊນີ້ເລີຍ. ໂດຍ ເຮັດກະທົງໄປຫຼືວ່າເອົາ ເຮັດກະທົງ. ກໍນຶກວ່າເຈົ້າເອງໄປລອຍ ອັນວ່າເອົາຕີນສິ້ນຕີອັນນ້ຳ ແລ້ວກໍລອຍ ບໍ່ແມ່ນເນາະ ເຮັດກະທົງໄປເນາະ. ໂດຍ. ມີຄູ່ຢູ່ບໍ່ລະ? ບໍ່ມີ. ໄປລອຍກັບໃຜ? ລອຍຜູ້ດຽວ. ຮະ? ລອຍຜູ້ດຽວ. ໂອ້ຍ ເປັນຕາລຸຕົນຊາດແທ້ເດ້. ເວົ້າແທ້ບໍ່ນາງ? ເວົ້າແທ້. ໄປລອຍຜູ້ດຽວ? ໂດຍ. ໝູ່ເດ້ ພວກນ້ອງພອນນ້ອງຫຍັງເພິ່ນກໍໄປກັບຜູ້ບ່າວ? ເຂົາໄປລອຍຢູ່ເຊໂປນ. ອໍ ເຂົາເຈົ້າມີຄູ່ຂອງເຂົາເຈົ້າ. ແມ່ນ. ໂອ້ຍເນາະ ເທວະດາພະຍານາກຄືບໍ່ຊຸກຄູ່ມາໃຫ້ແດ່? ຮະ? ມື້ກີ້ນີ້ລຸງຂີ່ລົດອັນກັບບໍ່ບຸນວັນປ່າກັບບ່າວຍາວ ພີ່ນ້ອງເອີຍ ກັບບ່າວຕູນມາ ເຫັນລົດກຸງເທບມະຫານະຄອນກຳລັງມຸ່ງໜ້າຂຶ້ນມາເຊໂປນ. ໂອ້ຍ ບໍ່ແມ່ນລົດໄປຫາສາວພອນບໍ່ນໍວະ? ເອົາແທ້ໄດ້ຄວາມຄິດອີ່ຫຼີໄດ້ເວົ້ານີ້ ມີຄົນຄຸຍຫຼິ້ນນຳຢູ່ບໍ່? ບໍ່. ພີ່ນ້ອງເອີຍ ເອົາລະ ອັນນີ້ ຂອບໃຈ ໂດຍ ທາງລຸງເຮີມຫຼາຍໆ. ໂດຍ ເອົາໄວ້ມາ ໂດຍ ໄວ້ມາໄວ້ໃຫ້ທີມງານກິນນີ້ແຫຼະ. ດຽວກ່ຽວເຂົ້າກ່ອນ ໃຫ້ສ່ຽວເຂົ້າໃໝ່ມາໃຫ້ກິນ. ໂດຍ. ເອົາແທ້ໄດ້ເວົ້າອີ່ຫຼີ ຮັບປາກໄດ້ນີ້ນະ. ຍໍໄດ້ບໍ່? ຄັນຍໍບໍ່ໄດ້ມາຈັບກ້ອງນີ້ ລຸງຊິຍໍໄປເອງ. ຍໍໄດ້. ຢ່າມາດຣາມາກັນເດີພີ່ນ້ອງເດີ ເພາະວ່າໃຫ້ນ້ອງເປັນແມ່ຍ່າແມ່ຍິງ ອັນວ່າ ອີຫຍັງ ຄີງບາງລ້າງນ້ອຍ ຍົກກະສອບເຂົ້າ ບໍ່ໄດ້ຫຼາຍໂລດອກພີ່ນ້ອງເອີຍ. ອັນນີ້ກໍລຸງຊື້ມາປະມານຈັກໂລບຸນີ້ໄປ ຈຳບໍ່ໄດ້ແລ້ວລະ. ໂອ້ຍ ສະອອນຮອຍຍິ້ມເດ້ພີ່ນ້ອງເອີຍເນາະ. ຄັນສົມມຸດວ່າກິນບໍ່ໄດ້ກະລ້ຽງໄກ່ຢູ່ ກະຫວ່ານໃຫ້ໄກ່ກິນກໍໄດ້ເດ້. ບໍ່ ກິນໄດ້. ຮະ? ກິນໄດ້. ເອົາເນາະ ບາງເທື່ອກະ ນີ້ແຫຼະຄືການທີ່ແບບວ່າລຸງເອົາມານີ້ພີ່ນ້ອງເອີຍ ນ້ອງມາກັບນ້ອງເພິ່ນລ້ຽງໄກ່ພ້ອມຕອນນີ້. ຕອນນີ້ຄືຍັງບໍ່ທັນໄດ້ປ່ອຍນັ້ນລະເນາະ. ໂດຍ ເພາະວ່າເຮົາຕ້ອງໃຫ້ມັນຄຸ້ນ ແມ່ນ ໝ່ອງຢູ່ໝ່ອງເຊົາກ່ອນ. ແມ່ນ ໃຫ້ມັນລຶ້ງກ່ອນ ແລ້ວຈັ່ງປ່ອຍເນາະ. ໂດຍ ເພາະວ່າເຮົາຕ້ອງເກືອມັນພີ່ນ້ອງເອີຍ. ຕອນນີ້ຄັນສົມມຸດວ່າອີ່ຫຼ້າເພິ່ນເອົາເຂົ້າເປືອກເກືອຊຸມື້ ຊຸມື້ນີ້ກໍເບິດມື້ລະ 4-5 ໂລນີ້ກໍ ຫ້ວຍ ຂັງຈັກ 10 ມື້ນີ້ກໍຫາຍໄປຢູ່ໄດ້ຫຼາຍໂລເຕີບເດ້ເນາະແມ່ເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ຮູ້ແລ້ວລະວ່າອີ່ຫຼ້າພອນງາມໄດ້ໃຜ ງາມໄດ້ແມ່ເພິ່ນ. ເອົາອີ່ຫຼີ ອີ່ແມ່ລາວງາມ ຈິດໃຈລາວງາມກະດອກ ຕິດແຕ່ທີມງານບໍ່ເຂົ້າມາ. ແລ່ນ ຈະບອກເດີ ໄປຫາຊື້ໄຂ່ແມ່ເອີຍ ບໍ່ຕ້ອງຊື້ມາເດີ. ບໍ່ມີແນວກິນ ຈັກໜ້ອຍແລ່ນໄປຫາຊື້ໄຂ່ມາໃຫ້ທາງທີມງານກິນ ບໍ່ເອົາເດ້ເຮີ້ຍ. ບໍ່ ມີໜໍ່ໄມ້. ອໍ ຍໍຫຍັງມາກໍໄດ້ ຍໍຫຍັງມາກໍໄດ້ ບໍ່ໄດ້ຕິດອກ ກິນຫຍັງກໍໄດ້. ຊຸມລຸງເມືອເນາະ. ໂດຍ ເຫງົາຢູ່ບໍ່ເຮີ້ຍ? ເຫງົາ ເຫງົາຢູ່. ໂດຍ ມີແຕ່ບໍ່ໄລ່ກັບອາຈານລາວເຂົ້າມາ. ໂດຍ ທີມງານທີ່ເຫຼືອເມືອບ້ານເບິດເລີຍເນາະ. ໂດຍ ບໍ່ມີໝູ່ຫຼິ້ນ. ຄືຢູ່ໃນບ້ານອັນແກ້ງທອງນີ້ ຄືເພິ່ນລອຍກະທົງນີ້ ຄືເພິ່ນໄປລອຍຢູ່ນ້ຳເຊ? ບໍ່ ມີແຕ່ນ້ອງຜູ້ດຽວລອຍຢູ່ນ້ຳເຊ ເຂົາເຈົ້າບໍ່ໄດ້ລອຍ. ເວົ້າງ່າຍໆ ຄືຢູ່ໃນບ້ານນີ້ເພິ່ນບໍ່ໄດ້ຈັດ. ນ້ອງກໍຫາຄັ້ງແລກໃນຊີວິດລອຍກະທົງ. ໂດຍ ດຽວເວົ້າຈາກໃຈເດ້. ເວົ້າອີ່ຫຼີ ຄົນໃນບ້ານນີ້ເຂົາເຈົ້າວ່າ ບໍ່ວ່າໂຕເປັນບ້າບໍ່ ໄປລອຍຜູ້ດຽວ. ບໍ່ ໝ່ອງເຂົາເຈົ້າມີລອຍຢູ່ເຊປົງເຊໂປນ ໂຕກໍບໍ່ໄປນຳນ້ອງນຳນຸ່ງນຳໝູ່ນຳພວກ. ຮະ? ບໍ່ມີລົດຄືເຂົາ. ລົດຈັກບໍ່ມີ ຄິດຢາກໄປຢູ່ ແຕ່ວ່າບໍ່ມີລົດໄປ. ໂດຍ ໝູ່ກໍບໍ່ໄດ້ຊວນອີ່ຫຼ້າບໍ? ບໍ່ຊວນ. ແມ່ນ ຄືແບບວ່າ ເຂົາເຈົ້າມີລົດ ເດ້ ຄືເພິ່ນບໍ່ເອີ່ຍປາກ ເຮົາກໍບໍ່ກ້າໄປນຳ. ໂດຍ ຄັນເພິ່ນຢາກ ຄັນເພິ່ນຊວນເຮົາກໍໄປນັ້ນລະເນາະ. ໂດຍ ບໍ່ມີລົດແລ້ວກໍເລີຍໄປລອຍເອງ ຢູ່ເຊ ໂດຍ ຜູ້ດຽວ. ໂດຍ ໄປອາບນ້ຳແລ້ວກໍລອຍເລີຍ. ໂດຍ ໂດຍ ດູຕົນຊາດທີ່ອັນວ່າກະທົງນ້ອຍທີ່ນ້ອງພອນລອຍເດ້ ພີ່ນ້ອງເອີຍ ຊິໄປພໍ້ ບໍ່ແມ່ນນ້ອງພອນ ບໍ່ແມ່ນ ນ້ອງຫົວເນາະ. ຊ່ວງນີ້ຕິດຕາມແຕ່ສາວພອນ ຜິດກັບປ້າແມັກໂລດ ລຶ້ງຊື່ສາວພອນ ພີ່ນ້ອງເອີຍ. ຊິເອົາໝາກມັງກອນນະ. ຫຶ? ອີຫຍັງ? ປາ ທ້ວງຊື່ໆກໍບໍ່ໄດ້ເນາະແມ່ເນາະ ເຈົ້າເນາະ. ເບົາຍາວ ເບົາຍາວ ໂຕສູງນະ ເບົາຍາວ. ອີແມ່ລາວເອົາໄມ້ແສ້ມາຫັ້ນເດ້ ໄປຕ່ອຍໝາກມັງກອນແດ່. ເອົາ ເອົາເຖາະ. ບໍ່ເອົາກໍຢ່ານະລຸງ. ຮະ? ບໍ່ເອົາບໍ່? ກິນມ່ວນ. ໂດຍ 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 ໂດຍ. ມາໃໝ່ອີກ. ຄືມື້ນັ້ນນີ້ ມື້ລອຍກະທົງ ມື້ວານນີ້ ຫຼືມື້ຊືນກ່ອນນະ? ມື້ວັນທີ 7 ມື້ຊືນ. ມື້ຊືນເນາະ ມື້ວັນສິນ ວັນສິນເພັງເນາະ ມື້ພະຈັນເຕັມດວງ ເຂົາເຈົ້າກໍພາກັນນັດກັນອອກໄປລອຍຢູ່ເມືອງເຊໂປນ. ບໍ່ຄ່ອຍ ບໍ່ເຮີ້ຍ ບໍ່ຄະດິງ ບໍ່ວ່າ ໂອ້ຍ ອີຫຍັງວະ ເຮົາໄປອາບນ້ຳຜູ້ດຽວແລ້ວ ໄປລອຍຜູ້ດຽວຊີ້ນະ. ຄັ້ງແລກໃນຊີວິດ. ຄັ້ງແລກໃນຊີວິດ. ບໍ່ເຄີຍໄປລອຍກະທົງ ຕັ້ງແຕ່ເກີດມາບໍ່ເຄີຍໄປ. ຕັ້ງແຕ່ເກີດມາບໍ່ເຄີຍໄປຈັກເທື່ອ. ໂຕຮູ້ວ່າເປັນຫຍັງໂຕຈັ່ງອາຍຸ 19 ປີຈຶ່ງໄປລອຍກະທົງເທື່ອແລກໃນຊີວິດ? ໂຕຮູ້ວ່າເປັນຫຍັງ? ເປັນຍ້ອນຫຍັງ? ຮະ? ບໍ່ຮູ້. ກະໄງ ໂຕບໍ່ທັນໄດ້ເປັນສາວ ໂຕມີຜົວກ່ອນ ໂຕກໍເລີຍບໍ່ມີໂອກາດໄດ້ໄປລອຍກະທົງ. ຄັນວ່າໂຕແບບວ່າ 15 16 17 ຄືເຂົາເຈົ້ານະ ອາດຊິມີຜົວກ່ອນ ມັນອາດຊິໄດ້ລອຍກະທົງກ່ອນຈັ່ງມີຜົວ. ອັນນີ້ນີ້ພີ່ນ້ອງເອີຍ ໂຕເອົາຜົວຈັກປີກ່ອນລະຕອນນັ້ນ? 15. 15. ໂດຍ ຄັນບໍ່ແມ່ນພີ່ນ້ອງຊົນເຜົ່ານີ້ ບອກໄວ້ເລີຍວ່າ 15 ປີຢູ່ບ້ານລຸງໜຶ້ງເຂົ້າຍັງບໍ່ເປັນຊ້ຳ. ເອົາແທ້ອີ່ຫຼ້າ. ອັນນີ້ຄືວ່າເຈົ້າເຄີຍເຮັດເຄີຍນີ້ແຫຼະ ກະໄດ້ນະ. ເຄີຍເຮັດຕັ້ງແຕ່ນ້ອຍ. ໝາຍຄວາມວ່າໄປໃຫຍ່ຢູ່ເຮືອນຍ່າເລີຍເນາະ ໄປເປັນສາວຢູ່ເຮືອນຍ່າ. ໂດຍ. ເປັນສາວພ້ອມທີ່ເປັນແມ່ຄົນພ້ອມຕອນນັ້ນນະ. ໂດຍ. ໂດຍ ໂດຍ ອັນນີ້ກໍຄື ເວົ້າງ່າຍໆ ກໍຄືເວົ້າງ່າຍວ່າ ດີແລ້ວລະພີ່ນ້ອງເອີຍ ທີ່ແບບວ່າເພິ່ນຜິດພາດແຕ່ຍັງນ້ອຍ ແມ່ນບໍ່ນະ? ຜິດພາດ ອ້າວ ຕອນນີ້ໂຕ 59 ໜຶ່ງ ກໍຖືວ່າຍັງນ້ອຍ. ຄັນເຮົາແບບວ່າປະຮ້າງກັບລູກກັບຜົວແບບຕອນອາຍຸ 30-40 ຊິ ໂອກາດທີ່ແບບສ້າງຄອບຄົວໃໝ່ມັນກໍຍາກ. ອັນນີ້ຍັງບໍ່ຍາກ. ສ່ຳໂຕນີ້ບ້ານລຸງຍັງເປັນຜູ້ສາວສ່ຳນ້ອຍຢູ່ເດ້. ເອົາແທ້ ເວົ້າອີ່ຫຼີ. ຍັງເປັນຜູ້ສາວສ່ຳນ້ອຍຢູ່ເດ້ ສ່ຳນີ້ນະ. ເຮີ ນ້ອງຂຶ້ນໄປເອງເລີຍບໍ່? ໂດຍ. ປາດໂທ້ ພຸ້ນ ໂອ້ຍ ພີ່ນ້ອງເອີຍ ອີ່ແມ່ກະຢ້ານແຕ່ທີມງານບໍ່ໄດ້ກິນ ໃຫ້ລູກຊາຍຂຶ້ນໄປຕ່ອຍເອົາເລີຍ. ແມ່ ບໍ່ໄດ້ມີຫຍັງມາຝາກເດີແມ່ເດີ ມື້ນີ້ເດີ ຂໍໂທດຂໍອະໄພຫຼາຍໆເດີແມ່ເດີ. ມີແຕ່ເຂົ້າອັນກໍ່ດຽວຫັ້ນແຫຼະ. ໂອ້ຍ ເຮົາຊື້ໄວ້ແລ້ວ ມັນວ່າບໍ່ໄດ້ອັນນີ້ແຫຼະ ກໍເລີຍເອົາມາ. ເຂົ້າແມ່ຈະມາເຂົ້າສານອີກ. ໂດຍ ບໍ່ເປັນຫຍັງ ດຽວເຂົ້ານາເຮົາອັນສຸກ ດຽວເຮົາຊິກ່ຽວແຫຼະ ເຮົາຊິສີມາຝາກດອກ. ໂດຍ ຍັງຢູ່ດອກ ແຕ່ວ່າມັນບໍ່ຫຼາຍນີ້ແຫຼະເນາະນາງເນາະ. ດຽວ ຖາມອີ່ຫຼີ ຖາມຈາກໃຈເລີຍ ນີ້ຄືຈາກໃຈເລີຍ. ຜູ້ບ່າວໄທໂທມາຈີບຢູ່ບໍ່? ບໍ່ມີ. ໂດຍ. ເຂົາເຈົ້າຂໍໄປນຳລຸງນີ້ ລຸງແຈກໃຫ້ປະມານຢູ່ 20 ປາຍຄົນພຸ້ນເດ້ເນາະ. ບໍ່ເຫັນ. ຮະ? ບໍ່ເຫັນໃຜໂທມາ? ໂດຍ ຢ້ານເຂົາເຈົ້າຫາເຟສນ້ອງບໍ່ເຈີນະ. ວາດສະໜາ ກະຄົງຊິບໍ່ໄດ້ກອດໃຜ. ເອົາເນາະ ເອົາອີ່ຫຼີແຫຼະເນາະ ແຈກກະແຈກໄປແຫຼະ ເບີໂທ ທັງວອນອົງວອນແອັບກະແຈກໄປແຫຼະ. ແຕ່ບໍ່ມີຄົນໂທມາກະ ຄືລຸງເວົ້າຫັ້ນແຫຼະພີ່ນ້ອງເອີຍ ຍັງບໍ່ຮອດສາຍໜິງສາຍແນນ. ດຽວ ສົມມຸດວ່າມີຜູ້ບ່າວລາວພໍຮ້າງພໍໝາຍ ເອົາບໍ່ນາງ? ເອົາ. ຄັນສົມມຸດວ່າຄຸຍກັນໄດ້. ໂດຍ. ສະແດງວ່າເຂົາເຈົ້າຮັກແພງເຮົາ ຮັກແພງເຮົາ. ໂດຍ. ດຸໝັ່ນເຮັດວຽກເຮັດງານ ຮູ້ຈັກຮັກຄອບຄົວເຮົາ. ເຂົາດູແລເຮົາໄດ້ ເຮົາກໍຮັບ ໄດ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ຖ້າຕິດຕາມເບິ່ງກ່ອນ. ເວົ້າອີ່ຫຼີເດ້ນີ້ ບໍ່ໄດ້ແມ່ນວ່ານີ້ໃດ. ໂດຍ. ອີ່ຫຼີ ມັນມີຢູ່ໃນໃຈລຸງນີ້ແຫຼະ ພີ່ນ້ອງເອີຍ. ບໍ່ສົມຫວັງຈັກເທື່ອ ອັນນັ້ນກໍໄດ້. ເອົາ ແຕ່ວ່າລຸງບໍ່ແມ່ນຫຍັງດອກ ແບບວ່າໂຕຍັງນ້ອຍຢູ່ແຫຼະ ບໍ່ຊິໄປເວົ້າໃຫ້ເພິ່ນລຸ້ນ ແບບວ່າເວົ້າຜູ້ບ່າວໃຫ້ລຸ້ນດຽວກັບລຸງຊີ້ນະ ຢ້ານໂຕບໍ່ມັກ ຢ້ານວ່າໂຕວ່າຕິວ່າເຖົ້າຊີ້ນະ. ບໍ່ ບໍ່ຕິບໍ່? ສ່ຳລຸງນີ້ເຖົ້າຍັງ? ຍັງ ຍັງເນາະ. ເວົ້າງ່າຍວ່າ ສົມມຸດວ່າເນາະ ສົມມຸດວ່າຄືລຸງເປັນຜູ້ບ່າວມາຈີບໂຕຊີ້ເນາະ. ໂດຍ. ສາມາດຕິດບໍ່ເຮີ້ຍ? ຍັງບໍ່ຮູ້. ເອົາແບບວ່າສົມມຸດວ່າຄືແບບວ່າໝູ່ລຸ້ນດຽວກັບລຸງຊີ້ນະ ເວົ້າປຽບທຽບໃສ່ຄົນອື່ນຊະ. ເອົາ ຍັງບໍ່ຮູ້. ໂດຍ. ໂອເຄຊັ້ນນະ ພີ່ນ້ອງເອີຍ. ຈັກໜ້ອຍ FC ກໍຊິຮ້າຍລຸງອີກແຫຼະເນາະ ຊິວ່ານີ້ອີກແຫຼະ. ບໍ່ ຕິດຕໍ່ໃຫ້ຫຼາຍຄົນແລ້ວ ບໍ່ສົມຫວັງຈັກເທື່ອ. ຜູ້ໜຶ່ງກໍຄາແຕ່ເຮັດວຽກເຮັດງານຊີ້ນະ ບໍ່ມີເວລາລົມຜູ້ສາວ. ເອົາເບິ່ງໜ້າແລ້ວກໍຍິ້ມ ພີ່ນ້ອງເອີຍ. ເອົາ ໂອເຄຫຼາຍ ຈັ່ງໃດກໍຈັ່ງໃດເດີ ເສຍໃຈນຳທີ່ໄປລອຍກະທົງຜູ້ດຽວ. ເອົາ ປີນີ້ລອຍຜູ້ດຽວ ປີໜ້າຄິດວ່າຊິມີຄູ່ກໍແລ້ວກັນເນາະ. ພາວະນາເອົານາງເອີຍ. ຫ້ອງນ້ຳຫ້ອງໃນນີ້ຄືຍັງແຕ່ເຫຼືອແຕ່ ຊັກໂຄກ ຊັກໂຄກເນາະ ທີ່ເຫຼືອເສັດສົມບູນໝົດແລ້ວ. ໂດຍ. ພ້ອມໃຊ້ງານ. ໂດຍ. ຄັນຢາກເປີດຊິງກະບໍ່ໃຊ້ຊັກໂຄກ ກະໃສ່ມັນຢູ່ຫັ້ນເລີຍນ້ອງເອີຍ. ຢ່າງໜ້ອຍໆເຮົາກໍເປັນຄົນແລກນະ. ເອົາ ພີ່ນ້ອງເອີຍເນາະ ມາຫານ້ອງເພິ່ນ ໜຶ່ງມາກໍຄືນ້ຳຈິດນ້ຳໃຈ ສອງມາກໍລອຍຍິ້ມຕ້ອນຮັບ. ນ້ອງເພິ່ນເປັນຄົນທີ່ມາລະຍາດດີ ແລ້ວກະມີສຳພັນມິດໄມຕີທີ່ດີ. ເວົ້າງ່າຍ ໃຜເຂົ້າໃກ້ກະ ຈັ່ງໃດລະ ໃຜເຂົ້າໃກ້ກໍບໍ່ສະບາຍໃຈ ເວົ້າງ່າຍຊະ ຈັ່ງຊີ້ລະເນາະ. ໂດຍ. ໂອ້ຍ ຄິດສະພາບເນາະ ພີ່ນ້ອງເນາະ ມືໜຶ່ງຖືຕະກ້າສະບູ ຜ້າຖົງຄຽນເອິກ ມືໜຶ່ງຖືກະທົງ ໄປອາບນ້ຳ ໄປລອຍກະທົງຜູ້ດຽວ. ໂອ້ ຢ່າຫາເຮັດເດ້ນາງເອີຍ ບາດທີນີ້ນະ. ເຂົາເຈົ້າວ່າເຮົາເປັນບ້າເດ້ເຮີ້ຍ. ມີໝ່ອງລອຍບໍ່ອຶດບໍ່ຢາກ ເຂົາເຈົ້າຊິວ່າແຫຼະ. ເອົາ ບໍ່ໄປລອຍກາງຄືນ. ບໍ່ເຄີຍລອຍ. ໂດຍ. ມື້ນັ້ນໄປນີ້ອະທິຖານຢ່າງໃຫຍ່ເລີຍເນາະ. ໂດຍ. ສິ່ງສັກສິດໃນແມ່ນ້ຳເຊໂປນນີ້ຊຸກເນື້ອຄູ່ມາໃຫ້ແດ່ ຊິວ່າລະ. ໂດຍໆ ເອົາ ພີ່ນ້ອງເນາະ ອັນນີ້ກໍຄືມາຢ້ຽມມາຢາມຕອນຄ່ຳໆແລງໆ ເຮືອນນ້ອງຫົວ ພີ່ນ້ອງເອີຍ. ຕອນນີ້ກໍເວົ້າເປັນການເປັນງານກ່ອນ. ຫຼັກໆ ຄືຕອນນີ້ນີ້ ຫ້ອງນ້ຳເສັດແລ້ວປະມານ 90 ເປີເຊັນເນາະຫຼະເນາະ. ໂດຍ. ຄືຫ້ອງນ້ຳນີ້ຄືເສັດແນ່ໆແຫຼະພີ່ນ້ອງເອີຍ ລ້ານເປີເຊັນ ແຕ່ວ່າສິ່ງທີ່ມັນຂາດກໍຄືນ້ຳໃຊ້ສອຍໃນຄອບຄົວເຮືອນຊານ. ໂດຍ. ເວົ້າງ່າຍໆ ຄືນ້ອງເພິ່ນຍາມມື້ແລງຊີ້ກໍຕ້ອງແລ່ນໄປອາບນ້ຳຢູ່ເຊ ພີ່ນ້ອງເອີຍ ແລ້ວກໍໄປຕັກນ້ຳໃຊ້ນ້ຳອາບ ມັນຄ່ອນຂ້າງຊິໄກ. ເຫັນແລ້ວກະຈັ່ງໃດນະພີ່ນ້ອງເນາະ ເວົ້າພາສາບ້ານເຮົາກະ ໂອ້ຍ ຄັນມີໃຊ້ກະດີຄືກັນ. ອັນນີ້ມັນບໍ່ມີ ນ້ອງກໍຕ້ອງຈຳເປັນ ບາງເທື່ອນ້ຳຂຸ່ນ ນ້ຳບໍ່ໃສກໍຕ້ອງໄປຕັກຄືເກົ່ານັ້ນລະເນາະ. ໂດຍ. ຊຸມື້ນີ້ຄືໃຊ້ນ້ຳເຊຄືເກົ່າ. ແມ່ນ. ເອົາໆໆ ສູ້ໆໄປພີ່ນ້ອງເອີຍ ເພື່ອຜູ້ໃຫຍ່ໃຈດີເພິ່ນເຫັນຄວາມດີຄວາມງາມຂອງນ້ອງເພິ່ນ ມີນ້ຳຈິດນ້ຳໃຈ ເພື່ອນມະນຸດໄມຕີທີ່ດີຕໍ່ກັນ ເພື່ອເພິ່ນຢາກຊົດຢາກຊ່ອຍເລື່ອງນ້ຳເລື່ອງໃນ. ຄັນວ່າໄດ້ນ້ຳແລ້ວກະໄດ້ຫ້ອງນ້ຳແລ້ວກະຖືສະບາຍແລ້ວເນາະຫຼານເນາະ. ໂດຍ. ເລື່ອງເຮືອນເລື່ອງຊານຈັ່ງວ່າກັນອີກເທື່ອໜຶ່ງເນາະ. ມັນພໍຢູ່ກໍຢູ່ໄປກ່ອນຕອນນີ້ເນາະ. ໂດຍ. ແຕ່ວ່າເລື່ອງນ້ຳຫັ້ນຕິ ໂດຍ. ປະໂທ ພີ່ນ້ອງເອີຍ ຍ່າງໄປເປັນກິໂລ ຫາບມານີ້ກໍ ໂອ້ຍ ບໍ່ແມ່ນເລື່ອງງ່າຍ. ຄັນເວົ້າກໍຍາວເລີຍ ລຸງກໍໄດ້ເນາະ. ເອົາ ສະບາຍດີເດີສະນາງເດີ. ສະບາຍດີ. ໂດຍ ເອົາໄມ້ມາໃຫ້ແດ່. ໂອ້ ຄິດສະພາບຕອນອັນ ມືໜຶ່ງຫິ້ວຕະກ້າ ມືໜຶ່ງຖືກະທົງຫຼົງທາງ ໄປລອຍຜູ້ດຽວວ່າຊັ້ນວ່າ. ເອົ້າ ສະບາຍດີເດີບ່າວເດີ ທັງສາມໜຸ່ມ. ເບິດໃນນີ້ຂ້ອຍບອກໄວ້ເລີຍວ່າ ມີບ່າວບຸນຜູ້ດຽວຫັ້ນລະ ຄືຊິໄປຕາຍງ່ວງນອນກວ່າໝູ່ເບິ່ງນີ້. ຕື່ນແຕ່ 6 ໂມງວ່າຊັ້ນວ່າ. ໂອ້ຍເນາະ ເອົາ ພີ່ນ້ອງເນາະ ມາຢ້ຽມມາຢາມອີ່ຫຼ້າຫົວເພິ່ນ ກະເລີຍບໍ່ໄດ້ມີຫຍັງດອກພີ່ນ້ອງເອີຍ ມາຝາກມາຕ້ອນນ້ອງກະ ພໍດີວ່າມື້ນັ້ນລຸງຊື້ເຂົ້າ ແລ້ວລຸງອັນວ່າເອົາຕິດລົດບ່າວບຸນໄວ້ ກະເລີຍມື້ນີ້ຄິດຊວດ ກະເລີຍເອົາມາຝາກນ້ອງເພິ່ນ. ສົມມຸດວ່າມັນບໍ່ມີແນວເກືອໄກ່ເກືອກາ ກະພໍໄດ້ໂຮຍໃຫ້ໄກ່ໃຫ້ກາກິນເນາະພີ່ນ້ອງເນາະ ພໍໄດ້ບັນເທົາທຸກ ສັດສານາປິງເຮົາໄປ. ຄັນວ່າມີແນວເກືອໄກ່ກະ ໂອ້ ມາເຂົ້າໄປຫັ້ນກະ ໝອກໜໍ່ໄມ້ຂຶ້ນໄປຫັ້ນ ອີ່ມຍ້ອນຢູ່ເດ້ພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ຂໍໃຫ້ຢູ່ເຢັນເປັນສຸກເນາະພີ່ນ້ອງເນາະ ທີ່ພີ່ນ້ອງເຂົ້າມາຮັບຊົມ FC ເຂົ້າມາເບິ່ງມາຊົມໃຫ້ ເຂົ້າມາຕິເຕືອນ ເຂົ້າມາໃຫ້ກຳລັງແຮງໃຈ ຖືວ່າເປັນບຸນເປັນກຸສົນ ພີ່ນ້ອງທີ່ຍັງຮັກຍັງແພງເນາະພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.